ພາະວ່າຄວາມທຸກມັນເກີດຈາກຈິດທີ່ເຮົາຍຶດໄປວ່າເປັນຕົວຕົນຂອງເຮົາ, ວ່າເຂົາເວົ້າເຮົາ, ເວົ້າສຽດສີເຮົາ, ເວົ້າທິ່ມແທງເຮົາ, ເວົ້າໃຫ້ເຮົາ ແລະເຮົາເປັນທຸກ ແລະເຮົາຫາຄຳຕອບຄຳແກ້ ເພາະວ່າເຂົາແທງກິເລດເພິ່ນ, ກິເລດເລີຍຢູ່ບໍ່ໄດ້. ນີ້ແຫຼະ ຄົນເຮົາຊິເຕີບໂຕນີ້ກະຍ້ອນຄຳເວົ້າຂອງຄົນ, ຍ້ອນຄຳສຽດສີຂອງຄົນ, ຍ້ອນເຂົາຕຳໜິນິນທາ, ເຮົາເຖິງຈະແຂງແກ່ງ, ເຮົາເຖິງຈະອຸເບກຂາໄດ້, ເຮົາເຖິງຈະເຕີບໂຕໄດ້, ເຮົາເຖິງຈະມີສະຕິປັນຍາໄດ້, ຍ້ອນຄຳເວົ້າຂອງຄົນສຽດສີ. ຖ້າເຮົາອຸເບກຂາໄດ້ ເຮົາກໍສະຫງົບຈິດເຮົາ. ຖ້າເຮົາຟຸ້ງຊ່ານ ເຮົາກໍທົນບໍ່ໄດ້, ເຮົາກໍໄປຫາຄຳຕອບເຂົາ. ເຫັນບໍ່? ຕົ້ນໄມ້ໃບຫຍ້າ ເປັນຫຍັງມັນເຖິງແຂງແກ່ງ, ມັນເຖິງເຕີບໂຕໄດ້, ມັນເຖິງຂຽວງາມໄດ້? ຍ້ອນຫຍັງ? ຍ້ອນດິນສົກກະປົກ, ຍ້ອນດິນດຳ, ໃບໄມ້ເຖິງຂຽວງາມ. ຖ້າບໍ່ມີດິນດຳ ມັນກໍບໍ່ສາມາດທີ່ຈະເຕີບໂຕໄດ້ ຖ້າບໍ່ມີດິນສົກກະປົກ. ນີ້ແຫຼະ ນັກພາວະນາເຮົາຈຳໄວ້. ຖ້າມີເຂົາເວົ້າເຮົາ ຕໍ່ວ່າເຮົາ, ຜູ້ນັ້ນແຫຼະ ຜູ້ທີ່ໃຫ້ສະຕິປັນຍາ ໃຫ້ເຮົາແຂງແກ່ງ, ໃຫ້ເຮົາເຕີບໂຕ, ໃຫ້ເຮົາມີການອຸເບກຂາ, ໃຫ້ເຮົາມີປັນຍາ, ໃຫ້ເຮົາຫຼຸດພົ້ນຈາກຄຳເວົ້ານິນທາສັນລະເສີນ. ຖ້າເຮົາອຸເບກຂາໄດ້, ບຸກຄົນນັ້ນນະຈະປະເສີດສູງສຸດ.